ສະບາຍດີຍາມເຊົ້າພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ພໍ້ກັນຍາມເຊົ້າ. ມື້ວັນທີ 15 ເນາະ ມື້ນີ້ 13 14 15 ກໍບໍ່ໄດ້ໄປໃສດອກ ສົງການ ສົງການກໍບໍ່ໄດ້ປຽກນຳໝູ່ນະ ສົງການນັ້ນກໍໄດ້ ບໍ່ໄດ້ມາຫຼິ້ນ. ວັນທີ 15 ເນາະ ເບິ່ງສະພາບລົດກັບມາແຕ່ທ່ຽວວານນີ້ເນາະ ເດີນທາງໄກວານນີ້ ເດີນທາງໄກ ມອມແມມໝົດແລ້ວ ເດີນທາງໄກ ຕ່າງເມືອງ ຕ່າງສອງເມືອງບໍ ສະພາບເຂົາຫົດນ້ຳ ບໍ່ມີຄົນເຂົາຫົດເດ້ ກໍແບບມອມແມມໄປເລີຍລົດເຮົາ ສະພາບ. ແລ່ນທາງໄກຄັ້ງແລກ ໄປເບິດມື້ເລີຍ ຢຽບເບິດມື້ ຕົກໜ້າຮ້ອນມາກໍບັນຫາເກີດຕະຫຼອດພີ່ນ້ອງເອີຍ ບັນຫາເກີດຕະຫຼອດ ເກີດແນວໃດນີ້ ບັນຫາໄຟຟ້ານີ້ ແກ້ຢ່າງໜຶ່ງ ມັນຍັງຢ່າງໜຶ່ງ. ໄຟຟ້າຕົກ ໃຊ້ງານບໍ່ໄດ້ ແອໜ່ວຍດຽວກໍຈົນບໍ່ທຳງານ ຈົນປິດເຄື່ອງ ປິດປຶດຫຼອດໄຟ ຈັ່ງທຳງານ ແອໜ່ວຍດຽວກໍບໍ່ຜ່ານ ໄຟຕົກແຮງອີ່ຫຼີ. ສາຍມັນນ້ອຍນີ້ ສາຍນ້ອຍ ບັນຫາເກີດຕະຫຼອດ ສາຍໄຟນ້ອຍ ສາຍນ້ອຍໆນີ້ຈັກເທົ່າໃດ ມັນສາຍ 25 ບໍ 25 ມິນບໍ ຕົກພີ່ນ້ອງ ໄຟຕົກ ເປີດ ມື້ຄືນເປີດແອຈົນບໍ່ໄດ້ ທຳນ້ອຍຮ້ອນຈົນວ່າ ເພາະວ່າຊ່ວງນີ້ເຂົາໃຊ້ໄຟຫຼາຍ ເຂົາຕີ ເຂົາເປີດສາລະພັດ ເຂົາຕີແດ່ນະ ຊ່ວງນີ້ມັນກະດິກກະດໍ ໄຟກະແທ້ວ່າຕົກແຮງມາຮອດ 200 ໂວນພີ່ນ້ອງ ແທ້ຈິງໄຟ 220 ເນາະ ໄດ້ແຕ່ 195 ໂວນ ບາດນີ້ມາໃຊ້ຕູ້ເຢັນ ຕູ້ເຢັນກໍສອງໜ່ວຍ ເຂົ້າຕູ້ເຢັນກະຢູ່ແລ້ວບາດນີ້ ເປີດພັດລົມ ພັດລົມເຂົາ ອັນ ເຖົ້າແມ່ໂຕໜຶ່ງ ມານອນລວມກັນສາມຄົນ ຍັງບໍ່ຢາກຜ່ານ ຍັງບໍ່ຢາກຜ່ານ ໄຟນີ້ຕົກແຮງ ເກີດບັນຫາຕະຫຼອດ ຄັນຍາມຮ້ອນມາແບບໜັກໜ່ວງແຮງ ເອົາໄປມາຄອມແອພວກຊິຕາຍ ທຳງານແບບທ່ຽວໄປທ່ຽວ ໄຟຄ່ອຍໄຟແຮງ ໄຟຄ່ອຍໄຟແຮງຢູ່ ມັນຊິຕາຍແລ້ວແຫຼະເບີ ຍັງໄດ້ປ່ຽນສາຍໃໝ່ຢູ່ ຟັງເບິ່ງ ປີນີ້ອົດເອົາສາກ່ອນ ມັນບໍ່ໄຫວ ອົດເອົາ ອົດເອົາສາກ່ອນ ແກ້ບັນຫາບໍ່ຖືກຈຸດ ເຮັດຈັ່ງໃດ. ແຕ່ທີ່ຈິງໝໍອັນນັ້ນ ໝໍຈ່າຍໄຟເຂົ້າເຮືອນເຮົານະ ມັນກະແຮງຢູ່ ແຕ່ວ່າສາຍມັນບໍ່ໄດ້ ສາຍມັນ ລວດມັນນ້ອຍ ລວດມັນນ້ອຍ ເຮັດໃຫ້ໄຟຕົກ ເພາະເຮົາດຶງໄກ ດຶງມາຢູ່ປະມານ 200 ກວ່າແມັດ 200 ກວ່າແມັດກະ ຄັນແມ່ນປ່ຽນສາຍກະ ໂຕໃຫຍ່ນີ້ກະຢູ່ໃນປະມານເກືອບ 20,000 ບາດ ຫຼື 10,000 ກວ່າໆ ເທື່ອຄ່າສ້າງຄ່າມືເຂົາກໍປະມານ 20,000 ແຕ່ກະຢ້ານໄດ້ປ່ຽນຢູ່ປີຊິມານີ້ ຄັນມີເງິນກໍໄດ້ ເພາະວ່າປີນີ້ມັນກໍ ມັນໝູນເງິນບໍ່ທັນ ແຕ່ວ່າບັນຫາໜັກໜ່ວງແຮງເລີຍເດ້ພີ່ນ້ອງ ໄຟບໍ່ພໍ ໂອ້ຍ ເຮັດຫຍັງກໍຈະແມ່ນຍາກ ເປີດພັດລົມແທບບໍ່ໝູນເລີຍນະ ໜັກແຮງອີ່ຫຼີ ເປີດພັດລົມແທບວ່າໝູນຄ່ອຍໆນະ ບາດນີ້ເຮົາພັດໃຊ້ຫຼາຍ ບໍ່ຈັກຕູ້ເຢັນ ບໍ່ຈັກຕົ້ມນ້ຳເຮົານ້ອຍ ບໍ່ຈັກເປັນຫຍັງ ຕູ້ເຢັນສອງເຄື່ອງ ພັດລົມອີກ ແຕ່ກີ້ພັດລົມສາມ ພັດລົມສອງ ມັນກໍເລີຍໜັກ. ແຕ່ກີ້ກໍພໍເປີດໄດ້ຢູ່ ແຕ່ວ່າມາເມື່ອຄືນນີ້ສົງໄສເຂົາໃຊ້ໄຟໜັກໜ່ວງ ເຂົາໃຊ້ເຂົາຕີຫຼາຍແບບ ສຽງຕູ້ສະໜັ່ນຕີເບິດຄືນເດ້ ທາງບ້ານເຮົານະ ຄັນກິນແລ້ວກິນເບິດຄືນ ຈົນແຈ້ງພຸ້ນໄດ໋ ຢາກຈອກຢູ່ຈົນແຈ້ງພຸ້ນແຫຼະ ບໍ່ແຈ້ງເຂົາບໍ່ຢາ. ຕື່ນເຊົ້າມາກໍລົມວອຍໆແຫຼະ. ຊື້ອັນສົ້ມປາຕອງມາພີ່ນ້ອງ ວານນີ້ ມື້ນີ້ຊິມາເຮັດປາເອງບາດນີ້ ຊິມາເຮັດເອງມັນແຊບວ່າຊັ້ນ. ດິບເນາະ ແຊບ. ແລ້ວວ່າສົມໝູຊັ້ນດອກ ຄົນສວງມັນຊິເປັນ ເຈົ້າແຊະໄດ້ສ່ຳນີ້ ອັນນີ້ ແຕ່ແຖວຂ້າງມັນນະໄດ້ເບິດແລ້ວນະ. ເອົາ ຂ້າງກະດູກມັນນະຂູດເອົາໂລດ. ອັນນີ້ມັນຂູດ ດຽວຊິມາເຮັດສົ້ມປາຕອງບາດນີ້. ໂອ້ຍ ຕົວໃຫຍ່ກໍບໍ່ສົມຄວນກິນເນາະ ປາໜຶ່ງ ປາທີ່ເນື້ອກະດູກ ມັນບໍ່ໄດ້. ອັນນີ້ມັນບໍ່ໄດ້ມີຈ້ະ. ພໍແລ້ວ ເອົາຂ້າງມັນກັນເນາະ ເອົາຂຶ້ນມາຂ້າງມັນນະ. ເອົາຂູດແລ້ວແຫຼະຕົວນີ້. ອັນນີ້ບໍ່ໄດ້ເນາະ. ເອົາບ່ວງໃຫຍ່ໆນະຂູດເອົານະ ເບິດທັງເວິງມັນນະ. ເອົາໄປເຮັດໄດ້ ໄປເອົາອັນກ້ານມັນຂູດ. ບໍ່ຕ້ອງຂູດແຮງກໍໄດ້ ກະດູກມັນຊິມາ ຄ່ອຍໆຂູດ ເບົາໆ. ຈັກແຫຼະ ກິນໄດ້ຢູ່ບໍ່ກະດູກ? ບໍ່ໄດ້. ພຸ້ນ ສົ້ມປາຕອງ ໂຕລະ 200,000 ປາຍ. ບໍ່ໄດ້ຖືກໆເລີຍ ໂຕລະ 2 ໂລປາຍພຸ້ນ. ປາຕອງ ປາຕອງ ພີ່ນ້ອງເອີຍ. ປາເປ້ຍເດ້ເນາະ ປາເປ້ຍບໍ່ມີກ້າງເນາະ. ປາເປ້ຍມັນກໍຫາຊື້ຍາກ ມັນຕ້ອງລົງທ່າພຸ້ນ. ປາເປ້ຍມັນກໍແຊບພຸ້ນແຫຼ້ວ ຈ້ຳກໍຄືຊິຄັກປາເປ້ຍນະ. ພຸ້ນ ແລ້ວມັນຜູ້ໃຊ້ຄົນຕາຍັງໄດ້ຂາຍ ເຂົາໄດ້ອີກ. ບໍ່ແມ່ນໂລລະ 200 ພຸ້ນບໍ? ກິໂລລະ 200. ໂລ 200 ໂອ້ ມັນກໍແພງ ຄັນບໍ່ມີເງິນ ບໍ່ໄດ້ກິນນະ ບໍ່ໄດ້ກິນດອກ. ປາເປ້ຍ ແຕ່ຮູ້ວ່າທາງຝັ່ງໄທເພິ່ນເອີ້ນປາຫຍັງເນາະ ປາເປ້ຍນະ ຢູ່ທາງຝັ່ງລາວເອີ້ນປາເປ້ຍ. ທາງໄທຮ້ອງປາຫຍັງເນາະ? ຈັກປາຫຍັງ ເຮົາກໍລືມຊື່. ປາຕອງນີ້ເອີ້ນປາກາຍບໍ່ ຫຼືຈັ່ງໃດ? ປາເປ້ຍໄດ້ເອີ້ນປາຫຍັງຫວາ? ສຽງຕູ້ສະໜັ່ນຢູ່ພີ່ນ້ອງ. ມັນຍັງໄຟຕົກນຳຕູ້ຫຼາຍ ເຂົາຫຼີກຫຼາຍ ມັນບໍ່ຄືອັນນັ້ນ ສົງການໄຟມັນຕົກ ແຕ່ກໍມີແຕ່ຕິ ເບິດຄືນ ຖຶມ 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 ແບບຈັດໜັກຈັດເຕັມຂະໜາດ ໃຜກໍໄດ້. ແລ້ວຊິມາຕຳເຮັດສົ້ມປານົວໆໄປກິນ ຈັກບາດ ຊື້ແຕ່ເຂົາອະນະ ບໍ່ສ່ຳຫົວໂປ້ມືພີ່ນ້ອງເອີຍ. ຕອງຫັ້ນນະ ເທົ່ານິ້ວມືນີ້ ໃບຕອງນະເປັນໂຄນຢູ່. ໂພດໂພ ບໍ່ໄຫວດອກວ່າ. ມັນເປັນເຮົາກໍປີ້ງກິນມັນແຊບ. ປາຕອງເນື້ອມັນຊິລະອຽດພີ່ນ້ອງ ລະອຽດຄັກເດ້ ເນື້ອຊິລະອຽດເລີຍ. ປາດເອົາແນວນອກມັນນະ ຊີ້ນຢູ່ໃນຫັ້ນແຫຼະ. ຈັ່ງໃດ ຕົ້ມກິນໄດ້ຢູ່ບໍ່? ລອງຕົ້ມເບິ່ງ. ເອົາມີດຂາວໆຫັ້ນນະພະ. ເອົາເດີ ເອົາເດີ ລູກປຸກເປັນໜ້າ ລູກຫຼານເພິ່ນເຮືອນເດີ ເອົາເດີ. ແລ້ວບັດນີ້ລູກຜູກແຂນຮັກຈັກເພິ່ນເອົາ ໃຫ້ຢູ່ດີມີແຮງ ເປັນສາວ ເປັນຮັກປີໃໝ່ເດີ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍມີທອງ ເງິນໃນກອງທອງແລ້ວມາເດີ ມີແຕ່ຄວາມສຸກກາຍສະບາຍ. ອັນນີ້ ເງິນເພິ່ນ ໄດ້ບໍ່? ຮະ? ຜູກແຂນເອົາໜ້ອຍ ປີໃໝ່ນີ້ກໍຊິຕຽມຊິມາເຮັດສົ້ມປາເດີພີ່ນ້ອງ. ນີ້ສົ້ມປາກຳລັງລົງຄົກແລ້ວ ຕຳກ່ອນ. ເຮົາເຮັດຄືແຊບແທ້ເບິ່ງ ເຮັດກິນເອງຮູ້ຈັກບາດພີ່ນ້ອງ. ຫໍ່ສົ້ມປາຕອງເບິ່ງ ກະທຽມຫອມໆລົງໄປ. ເກືອລົງໄປ ຕຳ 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 ລໍເບິ່ງຕອນຫໍ່ພີ່ນ້ອງເອີຍ. ຂໍເວລາຕຳກ່ອນໃຫ້ສົມກັນ. ຕຳແລ້ວແລ້ວພີ່ນ້ອງ ບໍ່ໄດ້ ຫາກບໍ່ໄດ້ໃສ່ເຂົ້າດອກພີ່ນ້ອງ ຫໍ່ ເປັນຫຍັງ? ຫໍ່ສົມປາຕອງພີ່ນ້ອງ ລອງເບິ່ງ ປະມານມື້ໜຶ່ງມັນກໍເປັນແລ້ວ. ໝົກ ບັດນີ້ກໍເຮົາກໍອັນນັ້ນກິນເນາະ ປີ້ງ ໜຽວຄັກອີ່ຫຼີລໍ. ເຮັດຊິໄດ້ລື່ນເຂົາແດ່. ເຂົາຊັ້ນນີ້ກໍຍັງດີ ເຄີຍຂາຍເນາະ. ໂອ້ ສ່ຳນີ້ 10,000 ຍັງຊື້ເດີ ຊິບອກ. ອັນນັ້ນຈັກພັນເນາະ? ອັນນັ້ນເກືອບ 10,000 ເທົ່ານິ້ວມືນະ. ຫໍ່ໃຫຍ່ເຕີບ ເພາະວ່າເຮົາກິນເອງເຮົາ. ຫໍ່ສົມປາຕອງ ພີ່ນ້ອງເອີຍ ເອົ້າ ເຮັດກິນເອງ ຈັກຊິສ່ຳໃດແຫຼະ ລອງເບິ່ງຄັ້ງແລກ ແຕ່ກໍໃສ່ຊີນົວໆຢູ່. ກິນຂອງເຂົາຄືແຊບແທ້ຊະ. ຊີນົວໆຢູ່ໄດ໋ລະ. ລອງເບິ່ງຂອງເຂົາຄືແຊບຢູ່ ຫາກສອງຫໍ່ກໍຊິແມ່ນ. ສົມປາຕອງ ໃສ່ໄວ້ ນີ້ພີ່ນ້ອງ ສົມປາ ສຸດຄັ້ງແລກ ເຮົາກໍຈະກິນສົມປາຕອງ. ໄດ້ກໍຂອບຄຸນຄຸນປ້າເນາະ ຊື້ປາໃຫ້ ໃຫ້ຊື້ປາໃຫ້ກິນ ໃຫ້ຢູ່ດີມີແຮງ ປາຈຸກິ. ຊື້ໃຫ້ເພິ່ນໃຫ້ໂຕໃຫຍ່ໆເລີຍ ຖືວ່າຈັດໂຕໃຫຍ່ໃຫ້ເລີຍ ລາບແລ້ວກໍໄດ້ເຮັດສົມພ້ອມອີກ. ໂຕດຽວນະ. ໂຕດຽວ ໃນຫົວມັນນະ ເຄິ່ງໝໍ້. ຫົວເຄິ່ງໝໍ້. ຄັນມັນຄືປາອື່ນບໍ່ເວົ້າເນາະ. ໄປໂຕລະໂລລະ 200 ຢູ່ບ້ານລາວບໍ່ໂຄດບໍ່ອຶດ ເຂົາວ່າ ພວກເຂົາໄປຊື້ກິນ ອີຕາຍັງລືມຊື້ລະ ບໍ່ອຶດປານະ ຂາຍປະຈຳ. ເພາະວ່າເຂົາກໍຊື້ຕໍ່ຈາກເຂົາ ໄປຫາໄດ້ມາ ເຂົາກໍມາຄັງໃສ່ຫັ້ນນະວ່າ ເຂົາຊື້ຕໍ່ໄວ້ຂາຍ. ມີແຕ່ຕັກເອົາ ຕັກເອົາແລ້ວ. ເຂົາເຮັດກະຕໍ່ຕັກເອົາໂລດ ເຂົາໃສ່ໃນຄອງໄວ້ນະ. ເບິ່ງຄືອັນນັ້ນ ບໍ່ ຄັງໄວ້ໃນຄອງ ເຂົາກໍຕິດໃຫ້ ຢາກໄດ້ຈັກໂລ. ເຂົາເຮັດອັນໃສ່ ສົມປາ ໃສ່ແຍງ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມພີ່ນ້ອງເອີຍ ພໍ້ກັນໃໝ່.